ເຂົ້າລູກ ກິນເຂົ້າກ່ອນມາ ແມ່ແຕ່ງພາເຂົ້າແລ້ວລະ. ເປັນອາຫານທີ່ລູກມັກທີ່ສຸດໃນໂລກເລີຍເດ້ນີ້ນະ ແຈ່ວປາແດກກັບຕົ້ມໄຂ່ ລູກມັກບໍ່? ມັກ. ແມ່ຕັ້ງໃຈເຮັດໃຫ້ລູກເດ້ນີ້ນະ. ເປັນຈັ່ງໃດລູກ ໄປໂຮງຮຽນເມື່ອຍບໍ່? ເມື່ອຍຢູ່. ບໍ່? ລູກຮຽນໄດ້ບໍ່? ກໍພໍໄດ້. ໂອ້ ຖ້າລູກບໍ່ເຂົ້າໃຈແລ້ວລູກ ໃຫ້ລູກອະທິຖານຫາພະເຈົ້າເດີລູກເດີ. ພະເຈົ້າເອີຍ ຊ່ອຍລູກແດ່ ວ່າຊີ້ລະ ພະເຈົ້າກໍຊິປະທານສະຕິປັນຍາໃຫ້ກັບລູກ. ໂອເຄ ເຮົາກິນເຂົ້າລູກ ໄປ. ລູກອີ່ມບໍ່? ອີ່ມແລ້ວ. ໂດຍ ລູກອີ່ມແລ້ວ ລູກໄປຫາອາບນ້ຳເດີລູກເດີ ອາບນ້ຳ ແລ້ວກໍເບິ່ງບົດຮຽນ ແລ້ວກໍຟ້າວນອນ ຢ່ານອນເດິກເດີລູກເດີ. ໂດຍ. ໂດຍ ຂອບໃຈຫຼາຍໆ ຊ່ອຍວຽກແມ່. ໄປລູກປະ ແມ່ຊິມ້ຽນພາເຂົ້າກ່ອນເດີ ບັດນີ້ເດີ. ໂອ້ຍ ຄ່ຳແລ້ວຍັງບໍ່ເຫັນລູກມາເຮືອນເລີຍເນາະ. ຈັກແມ່ນໄປຫຼິ້ນຢູ່ໃສເດ້ ຄືບໍ່ຄືແຕ່ຍັງນ້ອຍແດ່. ໂອ້ຍ ເບື່ອເດ້ ເກີດເປັນລູກຄົນຂີ້ທຸກນີ້. ອ້າວ ມາແລ້ວຫວາອີ່ຫຼ້າ? ເອີ ມາແລ້ວ. ນີ້ນາ ແມ່ຫຍິບເສື້ອໃຫ້ລູກງາມໆ ໄວ້ໃຫ້ລູກໃສ່ໄປຫຼິ້ນ ໄປອັນນາກັບໝູ່ນະ ງາມເດ້ລູກ. ເສື້ອຫວານີ້? ໂອ້ຍ ຂ້ອຍບໍ່ເອົາດອກເສື້ອ ຄືຜ້າເຊັດຕີນນີ້. ເຈົ້າຮູ້ຈັກບໍ່ຄຳວ່າຊຸດລາຕີ ສິ່ງທີ່ຂ້ອຍຢາກໄດ້ ຊຸດລາຕີ ເຈົ້າຮູ້ບໍ່ແມ່? ເສື້ອແຕ່ຕາຍແບບຊີ້ຂ້ອຍບໍ່ຢາກໄດ້ ບໍ່ຕ້ອງມາໃຫ້ຂ້ອຍ. ແຕ່ວ່າແມ່ເຮັດໃຫ້ລູກຫຼາຍມື້ໄດ໋ລູກ ເພື່ອຊິແລ້ວນີ້ນະ. ງາມ ລູກ ຂ້ອຍບໍ່ຢາກໄດ້ ບໍ່ ເອົາໄປຖິ້ມໂລດເສື້ອແບບຊີ້. ຮັລໂຫຼ ຮອດແລ້ວຫວາ? ບຶດໜຶ່ງເດີ ມາກົດເງິນຢູ່ ຖ້າບຶດໜຶ່ງ. ດຽວອອກໄປ ສຸຖ້າຢູ່ຫັ້ນແຫຼະ. ໂອເຄ ໂອເຄ ໂອເຄ. ລູກຊິໄປໃສ? ລູກບໍ່ກິນເຂົ້າກັບແມ່ຫວາ? ໃສ ມີເງິນຢູ່ໃສ? ເອົາມາ ເງິນຊິໄປຫຼິ້ນນີ້. ແມ່ບໍ່ມີເງິນແລ້ວ ເພາະແມ່ຊິຈົ່ງໄວ້ຄ່າໂຮງຮຽນລູກ. ເຈົ້າກໍໄປຫາໃໝ່ ເອົາໂຕນີ້ມາໃຫ້ຂ້ອຍກ່ອນ ຂ້ອຍຟ້າວໄປໄວໆ. ລູກແມ່ກໍເຖົ້າແລ້ວເດ້ ລູກຊ່ອຍວຽກແມ່ໄດ້ບໍ່? ເຖົ້າກໍເລື່ອງຂອງເຈົ້າ ເອົາເງິນມາດຽວນີ້. ຢູ່ໃສ? ເອົາມາ ໃຫ້ແຕ່ດົນແລ້ວກໍແລ້ວ. ປະຢັດໃຊ້ແດ່ເດີລູກເດີ ມາໄວເດີ. ບໍ່ຢາກຢູ່ດອກກັບແມ່ຄົນທຸກ. ເອົ້າ ແມ່ນຫຍັງເຮືອນຂ້ອຍຄືມາຮົກແທ້? ຕາຍ ຂ້ອຍຈ້າງອີ່ອັນນັ້ນມາເຮັດວຽກ ມັນຄືບໍ່ມາປານນີ້? ເບິ່ງດູ ສວຍເບິດລະ ເບິ່ງດູຫັ້ນ ຂ້ອຍຈ້າງມັນໄດ໋ຫັ້ນ. ເບິ່ງດູ ເຮືອນກໍຮົກ ເບິ່ງດູ ມີແຕ່ອີ່ຫຍັງສາຍຟອກສາຍໄຟ. ໂອ້ຍ ແໜ ເວົ້າມາແລ້ວກໍມາແລ້ວເດນີ້ນະ. ໂອ້ຍ ແມ່ປ້າຂໍໂທດຫຼາຍໆ ຄຸນນາຍ ເພາະວ່າຢູ່ເຮືອນແມ່ປ້າມີບັນຫາ. ເຈົ້າຊິມາຈັ່ງໃດກໍຢ່າ ເຈົ້າມາຊ້າ. ຂ້ອຍບໍ່ຮູ້ເຈົ້າມາດ້ວຍເຫດຜົນໃດ ແຕ່ເຈົ້າກໍຕ້ອງເຮັດວຽກເຮືອນຂ້ອຍໃຫ້ມັນແລ້ວ. ໂດຍ ໂດຍ ແມ່ປ້າຊິເຮັດໃຫ້ມັນແລ້ວເດີ. ໄວໆເດີ. ໂດຍ. ບັດຂ້ອຍກັບມາແຕ້ມຄິ້ວແລ້ວຂ້າງໜຶ່ງຍັງບໍ່ແລ້ວ ເຈົ້າລະວັງໂລດ. ແມ່ນຫຍັງ? ແມ່ນຫຍັງ? ເຈົ້າເຮັດຫຍັງຂອງຂ້ອຍແຕກ? ແມ່ປ້າເຮັດອັນນີ້ແຕກ ແມ່ປ້າຂໍໂທດ. ເຈົ້າຮູ້ບໍ່? ອັນນີ້ມັນລາຄາເທົ່າໃດ? ມັນຂອງມູນຂອງມັງເດ້ຫັ້ນ. ເງິນເຈົ້າເຮັດວຽກທັງຊີວິດນີ້ກໍໃຊ້ບໍ່ເບິດ. ຂ້ອຍຊິເຮັດຈັ່ງໃດກັບເຈົ້າດີ? ຂອງນີ້ເພື່ອຊິຫາມາໄດ້ແພງກໍແພງ. ແມ່ປ້າຂໍໂທດ ແມ່ປ້າຂໍເຮັດວຽກໃຊ້ໄດ້ບໍ່? ບໍ່ ອອກໄປຈາກເຮືອນຂ້ອຍເລີຍ. ເອົານີ້ເງິນນີ້ ອອກໄປ. ບໍ່ຕ້ອງມີຂໍ້ອ້າງໃດໆທັງສິ້ນ. ເຈົ້າເບິ່ງຂອງທີ່ມັນແຕກນີ້. ອອກໄປ. ບໍ່ຕ້ອງກັບມາໃຫ້ຂ້ອຍເຫັນໜ້າອີກ. ນັ້ນ ຍັງເຮັດສຽງດັງອີກ. ໂອ້ຍ ເຮັດຈັ່ງໃດເດ້ ວຽກຊິເຮັດກໍບໍ່ມີລະ ເງິນຈ່າຍຄ່າໂຮງຮຽນລູກກໍບໍ່ມີ ຊິໄປຫາເງິນຢູ່ໃສເດ້? ໂອ້ຍ ຮ້ອນກໍຮ້ອນ ເບິ່ງໄມ້ກຸ້ງມື້ນີ້ນະ ອາກາດນະ ຊຸມຊົນແຖວນີ້ນະ. ໂອ້ຍ ເຮືອນອີ່ນາງຫຼັງໃດເກາະ? ບໍ່ແມ່ນຫຼັງໃຫຍ່ໆຫັ້ນຫວາ? ເອີຍ ຖາມປ້ານີ້ເບິ່ງດູ. ເຈົ້າມາຫາໃຜນໍ? ກູຊິກ້າຖາມຫວາ? ມາຫາກູຫວາ? ເຮືອນມຶງຢູ່ໃສລະອີ່ນາງ? ຊິໂທ ຊິມາກໍໂທກ່ອນກໍບໍ່ ສູກໍດາຍ ສູຮູ້ເຮືອນກູຊ້ຳບໍ? ໂອ້ຍ ກູຕົກໃຈເບິດເລີຍ. ກູວ່າຊິຊວນມຶງໄປຫຼິ້ນ ກູກັບມາແຕ່ເກົາຫຼີໃໝ່ໆ. ໂອ້ ເອີ ສູຮູ້ເຮືອນກູຊິບໍ ສູຈຶ່ງມາ ຄືບໍ່ໂທກ່ອນ? ກູກໍມາຕາມໂລເຄຊັນນັ້ນແຫຼະ. ໂອ້ ແມ່ນໃຜຫັ້ນ? ອັນນີ້ຫວາ ບໍ່ຮູ້ຄືກັນນະ. ບໍ່ແມ່ນແມ່ກູກໍແລ້ວກັນ. ອັນນີ້ບໍ່ແມ່ນແມ່ກູແນ່ນອນສູ. ເຮືອນກູກໍຫຼັງບັກໃຫຍ່ໆ ຄະລືຫາດຫຼັງນັ້ນ ສູເຫັນບໍ່? ອໍ ເຫັນແລ້ວ ເຫັນແລ້ວ. ເອີ ກູໄປກໍຖ້າຢູ່ລົດເດີຊັ້ນນະ ກູຂີ່ຟໍຈູເນີມາແລ້ວ ຕາກແດດຫັ້ນນະ ກູຊິໄປຕາກແອຈັກໜ່ອຍຫັ້ນນະ. ເອີ ຢູ່ນີ້ມັນຮ້ອນ ສູໄປໂລດ ດຽວກູເຂົ້າໄປປ່ຽນເຄື່ອງແປັບໜຶ່ງເດີ. ມຶງຢູ່ຊຸມຊົນນີ້ໄດ້ແນວໃດ? ຮ້ອນກໍຮ້ອນ. ອຸ້ຍ ອັນນີ້ບໍ່ແມ່ນເຮືອນກູ ພຸ້ນນະເຮືອນກູຫຼັງນັ້ນ. ໄປຖ້າຢູ່ນອກເດີ. ຂ້ອຍບອກເຈົ້າແລ້ວແມ່ນບໍ່? ເອົາມາ ວ່າບໍ່ໃຫ້ເຈົ້າໄປລົມກັບຄົນອື່ນນະ ເລື່ອງຂອງຂ້ອຍ. ໂອ້ ແມ່ບໍ່ໄດ້ລົມຫຍັງ ແມ່ ຂ້ອຍບໍ່ຢາກໃຫ້ເຂົາຮູ້ເລື່ອງຂ້ອຍກັບເຈົ້າວ່າເຮົາເປັນຫຍັງກັນ. ຂ້ອຍບໍ່ຢາກມີແມ່ຂີ້ທຸກຄືເຈົ້າ. ເຈົ້າຮູ້ບໍ່? ລູກ ເຖິງວ່າແມ່ຈະທຸກ ແຕ່ແມ່ກໍຮັກລູກເດ້. ເອົາມືສົກກະປົກຂອງເຈົ້າໄປ ບໍ່ຕ້ອງມາຈັບຂ້ອຍ. ບໍ່ມີໃຜຮັກລູກເທົ່າແມ່ເດ້. ບໍ່ ເອົາເງິນມາດຽວນີ້. ເງິນຢູ່ໃສ? ມື້ວານນີ້ລູກກໍເອົາໄປແລ້ວເດ້ ໝົດແລ້ວເດ້. ເງິນເທົ່ານັ້ນຫວາ ມັນບໍ່ພໍສຳລັບຂ້ອຍ ແມ່ເຈົ້າຮູ້ບໍ່? ລູກຮູ້ບໍ່ ແມ່ຖືກໄລ່ອອກແຕ່ວຽກແລ້ວ ແມ່ບໍ່ມີວຽກເຮັດ. ມັນເລື່ອງຂອງເຈົ້າ ບໍ່ແມ່ນເລື່ອງຂອງຂ້ອຍ. ລູກຊິທ່ຽວໄປຄືເກົ່າບໍ່ໄດ້. ເອົາເງິນມາຢ່າງດຽວ ດຽວນີ້ເອົາເງິນມາ. ແມ່ຊິເອົາໄວ້ໃຫ້ລູກໄປຈ່າຍຄ່າໂຮງຮຽນ. ບໍ່ ເຈົ້າກໍຕ້ອງໄປຫາໃໝ່. ເອົາໂຕນີ້ມາດຽວນີ້. ຢູ່ໃສ ມີອີກບໍ່? ເອົາມາ. ແມ່ຊິເອົາໄວ້ໃຫ້ລູກໄປຈ່າຍຄ່າໂຮງຮຽນທິດໜ້າ ຈັກໜ້ອຍເພິ່ນຊິຖາມຄ່າໂຮງຮຽນລູກເດ້. ໂອ້ຍ ຖາມແຕ່ດົນ ໃຫ້ແຕ່ດົນແລ້ວກໍແລ້ວ. ຢູ່ຄົນດຽວແລ້ວຄົນຂີ້ທຸກຄືເຈົ້າຫັ້ນນະ ຂ້ອຍບໍ່ຢາກຢູ່ນຳ. ເຊີນ. ພະເຈົ້າເອີຍ ລູກຈະຕ້ອງທົນອີກນານປານໃດ ພະອົງເຈົ້າຂ້າ? ລູກເມື່ອຍເຫຼືອເກີນ ພະອົງເຈົ້າ. ລູກຮູ້ວ່າພະເຈົ້າຊົງຮູ້ສິ່ງທີ່ເກີດຂຶ້ນກັບລູກ. ລູກຂໍພະອົງຊົງຍົກໂທດໃຫ້ແກ່ລູກສາວຂອງລູກດ້ວຍເຖີດ ພະອົງເຈົ້າຂ້າ. ຄຸ້ມຄອງເຂົາດ້ວຍ ພະອົງເຈົ້າ. ໂອ້ຍ ມື້ນີ້ມ່ວນໆ ມື້ນີ້ເນາະ. ເບິ່ງແມ້ ມີແຕ່ຜູ້ຫຼໍ່ໆ ຢູ່ແຖວນີ້ນະ ເບິ່ງດູ ໂດຍສະເພາະທາງໜ້ານີ້ນະ ມີແຕ່ຜູ້ຫຼໍ່ໆ ເນາະ ຈິນ. ແມ່ນ. ໂອ້ຍ ມື້ນີ້ນະ ພໍເທົ່ານີ້ເບາະ ເລີ່ມເມົາແລ້ວ. ຕາຍ ຫາກະມານີ້ຊິເມືອລະຊະເບາະ. ກູຕ້ອງບິນໄປເກົາຫຼີມື້ອື່ນຫັ້ນນະ ກູກິນຫຼາຍບໍ່ໄດ້. ໄປຕະຫຼອດມຶງຫັ້ນນະ. ກູຮຽນຢູ່ເກົາຫຼີເດ້ຊະ. ເອີ ໄປໆ ຊັ້ນນະ ດຽວອ້າຍຊິໄປສົ່ງ. ລົດອ້າຍຈອດຢູ່ຫັ້ນ ນິດສັນ ປ້າຍ ມທ 2414 ເດີ. ນີ້ ກະແຈອ້າຍກໍຢູ່ນີ້ ລົດໃຜບໍ່ຮູ້ໄປລັກເອົາ. ໄປ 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 ໄປ. ເອົ້າ ແມ່ປ້າເປັນຫຍັງໄປລູກ? ລູກເຫັນແມ່ປ້າລົ້ມຢູ່ຕໍ່ໜ້າຕະຫຼາດ. ແມ່ປ້າເປັນລົມ. ໝໍນຳ. ແມ່ປ້າບໍ່ໄດ້ມີລູກມີຫຼານຫວາ? ແມ່ປ້າມີລູກສາວຜູ້ໜຶ່ງ ແມ່ປ້າຮັກລາວຫຼາຍໆ. ແລ້ວເພິ່ນຮູ້ບໍ່ ລູກສາວຂອງແມ່ປ້ານະ ຮູ້ບໍ່ວ່າແມ່ປ້າເປັນພະຍາດອີ່ຫຍັງ? ບໍ່ ແມ່ປ້າບໍ່ໄດ້ບອກໃຫ້ເພິ່ນຮູ້ ແມ່ປ້າຢ້ານເພິ່ນບໍ່ສະບາຍໃຈ. ທ່ານໝໍຢາກໃຫ້ແມ່ປ້ານະພັກຜ່ອນຫຼາຍໆເດີ ແລ້ວກະບໍ່ຕ້ອງຄິດຫຍັງຫຼາຍ ມີແຕ່ເບິ່ງແຍງສຸຂະພາບຂອງຕົວເອງ ດູແລຕົວເອງໃຫ້ຫຼາຍກວ່ານີ້. ທ່ານໝໍຊິເອົາຢາໄວ້ໃຫ້ ແລ້ວກະເອົາເບີໂທໄວ້ ແລ້ວກະມີແຕ່ປ້າຫັ້ນມີຫຍັງ ແລ້ວກະຕິດຕໍ່ຫາໝໍ ຢາເບິດຫຍັງກະຕິດຕໍ່ຫາໝໍໄດ້. ໂດຍ ຂອບໃຈຫຼາຍໆເດີທ່ານໝໍເດີ. ໂດຍ ຄັນຊັ້ນມື້ນີ້ປ້າພັກຜ່ອນຊະ. ຂອບໃຈຫຼາຍໆເດີນາງເດີ ຂໍພະເຈົ້າອວຍພອນເຈົ້າເດີ. ໂດຍ. ເອົ້າ ຊຸມເຈົ້າແມ່ນໃຜ ມາເຮືອນຂ້ອຍເຮັດຫຍັງ? ເຈົ້າແມ່ນລູກຂອງປ້າແພງບໍ? ແມ່ນ. ເຈົ້າໄປໃສມາ? ຂ້ອຍກໍໄປຫຼິ້ນໄປທ່ຽວແຫຼະເນາະ ເລື່ອງສ່ວນຕົວຂອງຂ້ອຍ. ເປັນຫຍັງເຈົ້າຄືບໍ່ເບິ່ງແມ່ເຈົ້າ? ເບິ່ງລາວເຮັດຫຍັງ? ແມ່ເຈົ້າລາວເປັນລົມ ລາວເປັນພະຍາດທີ່ຮ້າຍແຮງຫຼາຍ ເຈົ້າຮູ້ບໍ່? ລາວເປັນມະເຮັງຂັ້ນສຸດທ້າຍ ແລະ ລາວຊິຢູ່ກັບເຈົ້າອີກບໍ່ດົນ. ໝໍຢາກໃຫ້ເຈົ້າຫັ້ນເບິ່ງແຍງແມ່ເຈົ້າໃຫ້ຫຼາຍກວ່ານີ້ ຢາກໃຫ້ເອົາໃຈໃສ່ເພິ່ນໃຫ້ຫຼາຍກວ່ານີ້. ມີຫຍັງກໍຕິດຕໍ່ໝໍເດີ ມື້ນີ້ໝໍມີວຽກ ໝໍຊິໄປກ່ອນລະ. ແມ່. ອ້າວ ອີ່ຫຼ້າມາແລ້ວບໍ່ລູກ? ລູກເປັນຫຍັງ? ໃຜເຮັດຫຍັງໃສ່ລູກ? ໃຜເຮັດຫຍັງໃສ່ລູກ? ລູກກິນເຂົ້າແລ້ວບໍ? ລູກຂໍໂທດແມ່. ໂອ້ ແມ່ບໍ່ໄດ້ເປັນຫຍັງລູກ. ມື້ກີ້ນີ້ແມ່ຕາກແດດມັນຮ້ອນ ແມ່ເລີຍເປັນວິນໄປ. ແມ່ບໍ່ໄດ້ເປັນຫຍັງລູກ. ລູກຂໍໂທດໃນສິ່ງທີ່ຜ່ານມາ. ລູກຂໍໂທດແມ່. ລູກຮູ້ບໍ່ ຕະຫຼອດເວລາທີ່ຜ່ານມາ ແມ່ຮັກລູກຫຼາຍສ່ຳໃດ. ແມ່ເຮັດທຸກສິ່ງທຸກຢ່າງເພື່ອລູກໄດ້. ແມ່ທົນລຳບາກກໍເພື່ອລູກ. ຕໍ່ໄປລູກຈະເປັນຄົນເບິ່ງແຍງແມ່ດ້ວຍຕົວຂອງລູກເອງ. ລູກບໍ່ຮູ້ວ່າຊີວິດນີ້ຄັນບໍ່ມີແມ່ ລູກຊິຢູ່ໄດ້ແນວໃດ. ໂອ້ ຂອບຄຸນພະເຈົ້າ. ຂອບຄຸນພະເຈົ້າທີ່ພະເຈົ້າຍັງຮັກ. ຂອບຄຸນທີ່ພະເຈົ້າຊົງຕອບຄຳອະທິຖານຂອງລູກ. ລູກຮູ້ບໍ່? ຕະຫຼອດເວລາທີ່ຜ່ານມາ ບໍ່ມີເວລາໃດທີ່ແມ່ຄຽດລູກ ຫຼືວ່າແມ່ຄິດຮ້າຍລູກ, ແຕ່ແມ່ຮັກລູກ. ເຖິງແມ່ນລູກຈະປະຕິເສດແມ່, ເຖິງແມ່ນລູກຈະບໍ່ຮັກແມ່, ແຕ່ແມ່ຄົນນີ້ກໍຍັງຮັກລູກ. ແຕ່ແມ່ກໍຢາກເຫັນລູກມີຄວາມສຸກ. ແມ່ຢາກໃຫ້ລູກເປັນຄົນດີ. ແມ່ຢາກເຫັນລູກທີ່ຮັກພະເຈົ້າຫຼາຍໆ ລູກ. ຂອບຄຸນພະເຈົ້າ. ຂອບຄຸນພະເຈົ້າ. ເຖິງວ່າເຮົາຊິບໍ່ມີແມ່ທີ່ສົມບູນແບບຄືຄົນອື່ນ, ແຕ່ເຮົາກໍມີແມ່ທີ່ຮັກເຮົາທີ່ສຸດ.